ເຂົ້າໄປອ່ານຂ່າວໄທເລື່ອງສົງຄາມລະຫວ່າງກຳປູເຈຍກັບໄທ ແລ້ວກະເຫັນຄອມເມັນຂອງຄົນລາວ ຄອມເມັນວ່າ ສູ້ໆເດີ ຂໍເປັນກຳລັງໃຈໃຫ້ຄົນໄທ ໄທແລນສູ້ໆ. ເຫັນຄອມເມັນນີ້ແລ້ວກູຢາກຫົວຍ່ຽວເຫ່ຍແທ້ເນາະ. ຈະແມ່ນບໍ່ຈື່ບໍ່ຫຼາບເນາະ ສະໄໝແຕ່ກີ້ນະ ສະໄໝແຕ່ກີ້ຄົນໄທນະ ໄທນະມາຕີເອົາດິນລາວຈົນວ່າເບິດເຄິ່ງໜຶ່ງ. ອີສານແຕ່ກີ້ກະລາວ ແຕ່ວ່າມັນຜິດກັນກັບທົ່ວປະເທດອ້ອມຂ້າງເລີຍເນາະ. ຕີກັນກັບພະມ້າ ແລ້ວກະມາຕີກັນກັບກຳປູເຈຍ. ແຕ່ກີ້ກະເຄີຍຕີເອົາດິນລາວ ແຕ່ວ່າຄົນລາວກະຍັງສູ້ໆເນາະ ໄທແລນ. ໂອ້ຍ ຢາກຫົວເດ້. ແລະມັນອ້າງວ່າປາສາດເປັນຂອງມັນ ຢາກໄດ້ປາສາດຄືນ ດັ່ງນັ້ນຕ້ອງໄດ້ສູ້ກັບກຳປູເຈຍເພື່ອເອົາປາສາດຄືນ. ແຕ່ວ່າເປັນຫຍັງເວລາສູ້ກັນມັນຄືຍິງປາສາດມັນໝຸນ? ມັນບໍ່ຢາກໄດ້ປາສາດ ມັນຢາກໄດ້ດິນເຂົາເຈົ້າ. ລີໂອກໍເປັນຄົນໜຶ່ງແຫຼະເນາະທຸກຄົນ ທີ່ຄອມເມັນໃຫ້ກຳລັງໃຈພີ່ໆທະຫານໄທຫັ້ນນະ. ລີໂອກໍເຊື່ອວ່າຫຼາຍໆຄົນເນາະ ທີ່ໃຫ້ກຳລັງໃຈພີ່ໆທະຫານໄທນະ ໃຫ້ກຳລັງໃຈປະເທດໄທນີ້ນະ ສ່ວນຫຼາຍກໍຊິເປັນຄົນທີ່ແບບມາເຮັດງານຢູ່ປະເທດໄທຫັ້ນແຫຼະເນາະທຸກຄົນເນາະ. ຢ່າງຍົກຕົວຢ່າງເຊັ່ນ ຂ້ອຍນີ້ກໍມາຢູ່ປະເທດໄທນີ້ ເຮົາກໍຕ້ອງໃຫ້ກຳລັງໃຈປະເທດໄທ ມັນກໍຖືວ່າເປັນເລື່ອງທີ່ປົກກະຕິຫັ້ນນະ. ເຮົາຊິໄປໃຫ້ກຳລັງໃຈທະຫານຂະເໝນເພື່ອຫຍັງ? ເພາະວ່າຍາດຕິພີ່ນ້ອງເຮົາຢູ່ພຸ້ນກໍບໍ່ມີເນາະ. ຄົນທີ່ມາເຮັດງານຢູ່ປະເທດໄທ ເຂົາກໍໄດ້ຮັບຜົນປະໂຫຍດຈາກປະເທດໄທເນາະ ໄດ້ເງິນເດືອນຈາກປະເທດໄທ ເຂົາເຈົ້າກໍຄອມເມັນໃຫ້ກຳລັງໃຈທະຫານໄທ ມັນກໍເປັນສິ່ງທີ່ຖືກຕ້ອງແລ້ວນີ້ ມັນຜິດບ່ອນໃດຮະ? ໂອ້ ການທີ່ເອື້ອຍຄົນນີ້ນະເຮັດຄລິບອອກມາແບບນີ້ນະທຸກຄົນ ມັນກໍຊິເຮັດໃຫ້ຄົນໄທກັບຄົນລາວນີ້ແຕກແຍກກັນຫັ້ນນະ ມັນກໍຊິເຮັດໃຫ້ແບບຜິດຖຽງກັນເນາະ. ບໍ່ຮູ້ວ່າລາວໄປເອົາຂໍ້ມູນມາຈາກໃສ ວ່າແຍ່ງແຜ່ນດິນກັນແຕ່ກ່ອນນັ້ນນັ້ນນີ້ຮະ. ຂໍ້ມູນອັນນີ້ກໍບໍ່ຮູ້ວ່າລາວໄປຮຽນປະຫວັດສາດມາຈາກໃສນະ ປະຫວັດສາດຢູ່ອັນບ້ານເຮົາກໍຈັກແມ່ນຫຍັງ ຂຽນກັນຂຶ້ນມາເອງກັນທັງນັ້ນ. ໂອ້ໂຫ ພີ່ນ້ອງຊາວລາວຫົວໃຈຂະເໝນເນາະ ພີ່ນ້ອງ ອອກມາຕອບຄອມເມັນຂອງຄົນລາວເນາະ ທີ່ຄອມເມັນໃຫ້ກຳລັງໃຈເນາະ ພີ່ໆທະຫານຝັ່ງໄທເນາະ ພີ່ນ້ອງ. ໃນຂະນະທີ່ທະຫານໄທທຸກຄົນປະທະກັບຝ່າຍຕົງຂ້າມເນາະ ພີ່ນ້ອງ ຄົນລາວຫຼາຍໆຄົນເນາະ ພີ່ນ້ອງ ກໍອອກມາເນາະ ໃຫ້ກຳລັງໃຈເນາະ ພີ່ໆທະຫານຝັ່ງໄທ ແລະແຕກຕ່າງຈາກຊາວລາວທ່ານນີ້ເນາະ ພີ່ນ້ອງ ອາດຈະໄດ້ສາມີເປັນຄົນຂະເໝນຫຼືບໍ່ເນາະ. ໜຸ່ມລາວກໍອອກມາ ທຸກຄົນອອກມາເວົ້າເນາະ ສວນກັບສາວລາວທ່ານນີ້ທຸກຄົນ ໜ້າຕາກໍອອກຈະສາວສວຍທຸກຄົນ ແຕ່ຄວາມຄິດເນາະ ບໍ່ມີໃນສະໝອງເລີຍທຸກຄົນ ມີຫົວຂັນບ່າອີ່ຫຼີເນາະພີ່ນ້ອງ. ຊຶ່ງເນາະ ໜຸ່ມລາວທ່ານນີ້ກໍອອກມາໂຕ້ກັບທຸກຄົນ ອອກມາເວົ້າເນາະ ໃນນາມເນາະ ຄົນລາວ ຫຼືວ່າແຮງງານທີ່ມາເຮັດງານໃນປະເທດໄທເນາະ ທີ່ເປັນຄົນໜຶ່ງທີ່ໃຫ້ກຳລັງໃຈເນາະ ພີ່ນ້ອງ ທີ່ອອກມາໃຫ້ກຳລັງໃຈເນາະ ພີ່ໆທະຫານຝັ່ງໄທ ຫຼືວ່າຄົນໄທເນາະທຸກຄົນ ກໍຖືວ່າເປັນແບບຢ່າງທີ່ດີໃຫ້ກັບຄົນລາວຫຼາຍໆຄົນເນາະພີ່ນ້ອງ. ກໍຄືໜຸ່ມລາວທ່ານນີ້ເນາະ ກໍຖືກຄວາມນ້ອງເພິ່ນວ່າເນາະ ກໍຄືຄົນໄທເພິ່ນໃຫ້ໂອກາດຄົນລາວເນາະ ມາເຮັດງານໃນປະເທດໄທ ເຮົາຄວນເນາະ ໃຫ້ກຳລັງໃຈເນາະ ບ້ານພີ່ເມືອງນ້ອງ ຄົນທີ່ຄອຍຊ່ອຍເຫຼືອເຮົາເນາະ ບໍ່ວ່າຈະເລື່ອງລາວໃນອະດີດຈະເປັນແບບໃດກໍແລ້ວແຕ່ເນາະພີ່ນ້ອງ ເຮົາຄວນໂຟກັສໃນປັດຈຸບັນເນາະ. ເຊິ່ງສາວລາວທ່ານນີ້ທຸກຄົນກໍອອກມາໂຊເນາະ ໂຊຄວາມໂງ່ ໂຊໃນດ້ານການໄຮ້ການສຶກສາເນາະພີ່ນ້ອງ. ໜ້າຕາກໍສະສວຍ ແຕ່ມັນຂັດກັບຄວາມຮູ້ຄວາມສຶກສາເນາະພີ່ນ້ອງ ໃນດ້ານການສຶກສາ ມັນບົ່ງບອກເຖິງການສຶກສາຂອງເຈົ້າເນາະ. ໜ້າຕາອອກຈະສະສວຍ ແຕ່ເຈົ້າຍັງຢູ່ໃນຮູໃນຖ້ຳເນາະພີ່ນ້ອງ. ຊຶ່ງເລື່ອງລາວມື້ນີ້ ນ້ອງລັດກໍຊິພາພີ່ໆ FC ມາເບິ່ງມາຊົມເນາະ ກິລິຍາເນາະ ກິລິຍາຂອງສາວລາວທ່ານນີ້ທຸກຄົນ ທີ່ອອກມາໂຕ້ເນາະ ຄົນລາວທີ່ໄປຄອມເມັນໃຫ້ກຳລັງໃຈຄົນໄທເນາະພີ່ນ້ອງ. ມາເບິ່ງມາຊົມນຳກັນເນາະວ່າ ໜຸ່ມລາວຈະສວນກັບແບບໃດເນາະພີ່ນ້ອງ. ມາເບິ່ງມາຊົມພ້ອມໆກັນເລີຍ. ສະບາຍດີ ສະບາຍດີເດີຈ້າ ພີ່ໆ FC ທາງຝັ່ງໄທ ແລ້ວກະຝັ່ງລາວນຳເດີຈ້າພີ່ນ້ອງ. ລ່າສຸດເນາະ ສາວລາວອອກມາໂຕ້ກັບທຸກຄົນ ທີ່ຄົນລາວໃຫ້ກຳລັງໃຈພີ່ໆທະຫານຝັ່ງໄທທີ່ມີການປະທະກັນກັບຝ່າຍຕົງຂ້າມເນາະພີ່ນ້ອງ. ເຊິ່ງມັນບົ່ງບອກເຖິງກິລິຍາມາລະຍາດທຸກຄົນໃນດ້ານການສຶກສາເນາະ. ໜ້າຕາກໍອອກຈະສະສວຍທຸກຄົນ ແຕ່ບໍ່ມີຄວາມຮູ້ ບໍ່ມີການສຶກສາເນາະ. ນີ້ແຫຼະທຸກຄົນ ມັນບົ່ງບອກເຖິງຄວາມຄິດເນາະ ທີ່ຍັງຢູ່ດັກດານ ຢູ່ໃນຖ້ຳເນາະພີ່ນ້ອງ ບໍ່ຍອມເບິ່ງໂລກຄວາມເປັນຈິງເນາະ ວ່າ ນະ ປັດຈຸບັນນີ້ມັນເປັນແນວໃດເນາະ. ຖືກໜຸ່ມລາວພີ່ນ້ອງສວນກັບແບບ ໂອ້ໂຫ ບອກໄດ້ເລີຍວ່າເຈັບເນາະ ໜັກໃນທຸກຄົນ. ເພາະວ່າຫຍັງ? ເພາະວ່າເດັກນ້ອຍເນາະ ຂະໜາດເນາະ ໜຸ່ມລາວທ່ານນີ້ເນາະ ອາຍຸຍັງນ້ອຍກວ່າເພິ່ນເນາະ ຍັງຮູ້ຈັກຄິດ ຮູ້ຈັກແບບວ່າໃຫ້ກຳລັງໃຈເນາະ ເພື່ອນບ້ານເນາະທຸກຄົນ. ເພາະວ່າຫຍັງ? ເພາະວ່າຄົນທີ່ໃຫ້ເນາະ ໂອກາດຄົນລາວ ທີ່ໄດ້ມາເຮັດງານໃນຝັ່ງໄທ ກໍຫຼາຍໝື່ນຫຼາຍແສນຄົນ. ແທນທີ່ເຮົາຊິມາໃຫ້ກຳລັງໃຈເນາະທຸກຄົນ, ໃຫ້ກຳລັງໃຈຄົນທີ່ໃຫ້ໂອກາດເຮົາ ໃຫ້ທີ່ທຳມາຫາກິນເນາະພີ່ນ້ອງ. ກໍຄືໄທລາວກໍປຽບສະເໝືອນພີ່ນ້ອງກັນຫັ້ນແຫຼະເນາະພີ່ນ້ອງ, ເປັນພາສາດຽວກັນ ໃຊ້ພາສາດຽວກັນ ສື່ສານກັນໄດ້ງ່າຍ. ຄືຄົນລາວເຮົາເນາະ ເວົ້າພາສາລາວ ຄົນໄທເຂົາກໍຟັງອອກ. ຍ້ອນຫຍັງ? ຍ້ອນວ່າເປັນພາສາທີ່ໃກ້ຄຽງ. ກໍຄືໜຸ່ມລາວທ່ານນີ້ເວົ້າຫັ້ນແຫຼະເນາະພີ່ນ້ອງ, ຖ້າຫາກວ່າເນາະ ໄປຟັງທາງຝ່າຍຕົງຂ້າມເວົ້າ ເຈົ້າຊິຟັງອອກບໍ່? ຖ້າບໍ່ມີຄົນແປເນາະ ຈັກແມ່ນພາສາຫຍັງມາລຸງອຸງຕິງນັງເນາະ. ອັນນີ້ຄືຍອມຮັບເລີຍວ່າໜຸ່ມລາວທ່ານນີ້ເນາະ ມີຄວາມຮູ້ຄວາມສາມາດຫຼາຍກວ່າສາວລາວທ່ານນີ້ອີກເນາະພີ່ນ້ອງ. ມາເບິ່ງມາຊົມນຳກັນວ່າຈະເປັນແບບໃດເນາະ. ເຂົ້າໄປອ່ານຂ່າວໄທເລື່ອງສົງຄາມລະຫວ່າງກຳປູເຈຍກັບໄທ ແລ້ວກໍເຫັນຄອມເມັນຂອງຄົນລາວ ຄອມເມັນວ່າ ສູ້ໆເດີ ຂໍເປັນກຳລັງໃຈໃຫ້ຄົນໄທ ໄທແລນສູ້ໆ. ເຫັນຄອມເມັນນີ້ແລ້ວກູຢາກຫົວຍ່ຽວເຫ່ຍແທ້ເນາະ. ຈະແມ່ນບໍ່ຈື່ບໍ່ຫຼາບເນາະ ສະໄໝແຕ່ກີ້ນະ ສະໄໝແຕ່ກີ້ຄົນໄທນະ ໄທນະມາຕີເອົາດິນລາວຈົນວ່າເບິດເຄິ່ງໜຶ່ງ. ອີສານແຕ່ກີ້ກໍລາວ ແຕ່ວ່າມັນຜິດກັນກັບທົ່ວປະເທດອ້ອມຂ້າງເລີຍເນາະ. ຕີກັນກັບພະມ້າ ແລ້ວກໍມາຕີກັນກັບກຳປູເຈຍ. ແຕ່ກີ້ກໍເຄີຍຕີເອົາດິນລາວ ແຕ່ວ່າຄົນລາວກໍຍັງສູ້ໆເນາະ ໄທແລນ. ໂອ້ຍ ຢາກຫົວເດ້ ແລະມັນອ້າງວ່າປາສາດເປັນຂອງມັນ ຢາກໄດ້ປາສາດຄືນ ດັ່ງນັ້ນຕ້ອງໄດ້ສູ້ກັນກັບກຳປູເຈຍເພື່ອເອົາປາສາດຄືນ. ແຕ່ວ່າເປັນຫຍັງເວລາສູ້ກັນມັນຄືຍິງປາສາດມັນໝຸ່ນ? ມັນບໍ່ຢາກໄດ້ປາສາດ ມັນຢາກໄດ້ດິນເຂົາເຈົ້າ. ລີໂອກໍເປັນຄົນໜຶ່ງແຫຼະເນາະທຸກຄົນ ທີ່ຄອມເມັນໃຫ້ກຳລັງໃຈພີ່ໆທະຫານໄທຫັ້ນນະ. ລີໂອກໍເຊື່ອວ່າຫຼາຍໆຄົນເນາະ ທີ່ໃຫ້ກຳລັງໃຈພີ່ໆທະຫານໄທນະ ໃຫ້ກຳລັງໃຈປະເທດໄທນີ້ນະ ສ່ວນຫຼາຍກໍຊິເປັນຄົນທີ່ແບບມາເຮັດງານຢູ່ປະເທດໄທແຫຼະເນາະທຸກຄົນເນາະ. ຢ່າງຍົກຕົວຢ່າງເຊັ່ນ ຂ້ອຍນີ້ກໍມາຢູ່ປະເທດໄທນີ້ ເຮົາກໍຕ້ອງໃຫ້ກຳລັງໃຈປະເທດໄທ ມັນກໍຖືວ່າເປັນເລື່ອງທີ່ປົກກະຕິຫັ້ນນະ. ເຮົາຊິໄປໃຫ້ກຳລັງໃຈທະຫານຂະເໝນເພື່ອຫຍັງ? ເພາະວ່າຍາດຕິພີ່ນ້ອງເຮົາຢູ່ພຸ້ນກໍບໍ່ມີເນາະ. ຄົນທີ່ມາເຮັດງານຢູ່ປະເທດໄທ ເຂົາກໍໄດ້ຮັບຜົນປະໂຫຍດຈາກປະເທດໄທເນາະ ໄດ້ເງິນເດືອນຈາກປະເທດໄທ ເຂົາເຈົ້າກໍຄອມເມັນໃຫ້ກຳລັງໃຈທະຫານໄທ ມັນກໍເປັນສິ່ງທີ່ຖືກຕ້ອງແລ້ວນີ້ ມັນຜິດບ່ອນໃດຮະ? ໂອ້ ການທີ່ເອື້ອຍຄົນນີ້ນະເຮັດຄລິບອອກມາແບບນີ້ນະທຸກຄົນ ມັນກໍຊິເຮັດໃຫ້ຄົນໄທກັບຄົນລາວນີ້ແຕກແຍກກັນຫັ້ນນະ ມັນກໍຊິເຮັດໃຫ້ແບບຜິດຖຽງກັນເນາະ. ບໍ່ຮູ້ວ່າລາວໄປເອົາຂໍ້ມູນມາຈາກໃສ ວ່າແຍ່ງແຜ່ນດິນກັນແຕ່ກ່ອນນັ້ນໆນີ້ຮະ. ຂໍ້ມູນອັນນີ້ກໍບໍ່ຮູ້ວ່າລາວໄປຮຽນປະຫວັດສາດມາຈາກໃສນະ ປະຫວັດສາດຢູ່ອັນບ້ານເຮົາກໍຈັກແມ່ນຫຍັງຂຽນກັນຂຶ້ນມາເອງກັນທັງນັ້ນ. ຂ້ອຍວ່າປະເທດໄທກັບປະເທດລາວແນວໃດກໍຮັກແພງກັນໄວ້ ໃຫ້ກຳລັງໃຈກັນໄວ້ ໃຫ້ເປັນສິ່ງທີ່ດີທີ່ສຸດແລ້ວ. ຊິມາແບບເຮັດຄລິບໃຫ້ມັນແບບແຕກແຍກກັນເຮັດຫຍັງເນາະທຸກຄົນ. ຄົນລາວກັບຄົນໄທນີ້ເວົ້າກັນນີ້ຫາເຂົ້າໃຈກັນ ບໍ່ຕ້ອງມີລົງມີລ່າມມາແປ. ເຈົ້າໄປເວົ້າແມ້ ໄປເວົ້າກັບຄົນຂະເໝນນະ ເຈົ້າຊິເຂົ້າໃຈມັນນະ. ມັນເວົ້າມາ ເອີ ເຊໆໆ ມາ ມັນດ່າຫົວເຈົ້າ ມັນດ່າພໍ່ເຈົ້າ ຍັງບໍ່ຮູ້ຊ້ຳເນາະທຸກຄົນເນາະ. ມັນເວົ້າຫຍັງມາ ຖ້າບໍ່ມີລ່າມແປຮະ. ອັນນີ້ເຮົາຄົນລາວຄົນໄທນີ້ເວົ້າກັນນີ້ຮະ ຄົນໄທມາຟັງຄລິບຂ້ອຍນະ ເຂົາເຈົ້າຍັງຟັງອອກວ່າຂ້ອຍເວົ້າຫຍັງໄປຮະ. ມັນພາສາດຽວກັນເນາະທຸກຄົນ ພາສາໄທກັບພາສາລາວນະ ມັນເຂົ້າໃຈກັນງ່າຍ. ຊິມາເຮັດໃຫ້ມັນອັນແຕກແຍກກັນເຮັດຫຍັງ? ແມ່ນບໍ່ທຸກຄົນ? ທຸກຄົນມີຄວາມຄິດເຫັນແນວໃດກໍລອງຄອມເມັນກັນເຂົ້າມາເບິ່ງເດີ. ເປັນໃດເນາະ ຖືກໜຸ່ມລາວເນາະສອນພີ່ນ້ອງ. ງານນີ້ບອກໄດ້ເລີຍວ່າເຖິງກັບພູດບໍ່ອອກເນາະ. ອຸດສ່າເນາະພີ່ນ້ອງ ມາເຍີ້ຍຄົນລາວເນາະ ທີ່ມາໃຫ້ກຳລັງໃຈພີ່ໆທະຫານຝັ່ງໄທເນາະພີ່ນ້ອງ. ອອກມາ ໂອ້ຍ ໝັ້ນອົກໝັ້ນໃຈທຸກຄົນ ໂດຍທີ່ບໍ່ຮູ້ວ່າສິ່ງທີ່ເວົ້າມາ ສິ່ງທີ່ເອີ່ຍມາເນາະ ມັນສື່ເຖິງຄວາມຮູ້ຄວາມສາມາດເນາະ ວ່າເຈົ້າຍັງດັກດານ ຍັງຢູ່ໃນຮູ ຍັງຢູ່ໃນຖ້ຳ ໂດຍທີ່ບໍ່ມີການພັດທະນາ ໂດຍທີ່ບໍ່ຮູ້ວ່າການໃຫ້ກຳລັງໃຈເນາະ ເພື່ອນບ້ານ ບ້ານໃກ້ເຮືອນຄຽງ ມັນແມ່ນຫຍັງເນາະ. ສິ່ງທີ່ຄົນລາວເຮົາໃຫ້ກຳລັງໃຈມັນແມ່ນຢູ່ແລ້ວເນາະພີ່ນ້ອງ. ຄົນລາວກັບຄົນໄທກໍປຽບສະເໝືອນພີ່ນ້ອງນັ້ນແຫຼະ. ເຮົາຢູ່ເນາະໃນປະເທດໄທ ເຮົາໄດ້ໂອກາດກັບປະເທດໄທ ເຊື່ອຢູ່ແລ້ວເນາະວ່າຄົນລາວເຮົາຕ້ອງໃຫ້ກຳລັງໃຈເນາະ ຄົນໄທ ຄົນທີ່ໃຫ້ໂອກາດເຮົາ ແລະຈະເປັນຫຍັງຕ້ອງໃຫ້ໂອກາດຝ່າຍຕົງຂ້າມເນາະພີ່ນ້ອງ. ເພາະວ່າຫຍັງ? ເພາະວ່າເຂົາກໍບໍ່ແມ່ນພີ່ນ້ອງ ບໍ່ແມ່ນຍາດເຮົາເນາະ. ຊ້ຳບໍ່ໜຳເນາະ ພາສາກໍຕ່າງກັນ ການສື່ສານກໍຍາກ ຕ້ອງໃຊ້ລ່າມ ຕ້ອງໃຊ້ຄົນແປເນາະ ເຊິ່ງແຕກຕ່າງຈາກຄົນໄທ. ຄົນໄທນີ້ເພິ່ນແບບເວົ້າອອກມາເນາະ ເວົ້າອອກມາແຕ່ລະຄຳເຮົາເຂົ້າໃຈເນາະ ເຮົາຟັງອອກເບິດຊຸຢ່າງ. ຄົນລາວເວົ້າ ຄົນໄທເພິ່ນກໍຟັງອອກເນາະ. ນີ້ແຫຼະມັນສື່ເຖິງເນາະ ເຖິງປະເທດທີ່ເປັນບ້ານພີ່ເມືອງນ້ອງ ຊ່ອຍເຫຼືອເຊິ່ງກັນແລະກັນ ຫຼາຍໆສິ່ງຫຼາຍໆຢ່າງເນາະ. ຄົນລາວມາອາໄສໃນປະເທດໄທກໍຫຼາຍ ບໍ່ວ່າຈະເປັນແຮງງານ ບໍ່ວ່າຈະມາສ້າງຄອບຄົວ ນູ້ນນີ້ນັ້ນຫຼາຍຢ່າງເນາະ. ເຊິ່ງຄົນໄທຖ້າພູດເລື່ອງເນາະ ຄຸນງາມຄວາມດີເນາະ ຫຼືວ່າການໃຫ້ໂອກາດຄົນລາວນີ້ກໍຫຼາຍ. ອັນນີ້ຕ້ອງຍອມຮັບເລີຍວ່າປະເທດໄທເພິ່ນມີບຸນຄຸນ ແຕ່ເພິ່ນບໍ່ໄດ້ທວງ, ແຕ່ຄົນລາວເນາະ ເພິ່ນສຳນຶກໃນບຸນຄຸນຂອງປະເທດໄທ ແລະ ພ້ອມທີ່ຈະໃຫ້ກຳລັງໃຈພີ່ໆທະຫານໃນແນວໜ້າເນາະ ປົກປ້ອງປະຊາທິປະໄຕ, ປົກປ້ອງພື້ນແຜ່ນດິນໄທ. ມັນເຮັດໃຫ້ເຮົາເຫັນເລີຍວ່າຄົນໄທນີ້ເພິ່ນມີຄວາມສາມັກຄີກັນຫຼາຍ ແລະ ພ້ອມທີ່ຈະຮັກສາປົກປັກເຂດແດນ. ບໍ່ວ່າໃຜກໍແລ້ວແຕ່ເນາະ ບໍ່ວ່າໃຜກໍແລ້ວແຕ່ທີ່ຄິດຈະມາລຸກລ້ຳພື້ນແຜ່ນດິນໄທ ກໍແນ່ນອນຢູ່ແລ້ວເນາະ ເພິ່ນກໍຕ້ອງຮັກສາພື້ນແຜ່ນດິນຂອງເພິ່ນ ເພື່ອໃຫ້ລູກໃຫ້ຫຼານໃນອະນາຄົດເນາະ. ສິ່ງທີ່ເຈົ້າເອີຍອອກມາເນາະ, ສິ່ງທີ່ເຈົ້າເຍີ້ຍເນາະ ຄົນລາວນູ່ນນີ້ນັ້ນ ແລ້ວກໍດ່າຄົນໄທ, ບອກໄດ້ເລີຍວ່າໃນອະນາຄົດຂ້າງໜ້າ ເຈົ້າຈະເດືອດຮ້ອນເນາະພີ່ນ້ອງ. ເພາະວ່າຫຍັງ? ເພາະວ່າຫາເລື່ອງໃສ່ໂຕເນາະ. ນ້ອງລັດຄິດວ່າເນາະ ສາວຄົນນີ້ອາດຈະມີແຟນ ຫຼືວ່າມີຄອບຄົວເປັນຄົນຝ່າຍຕົງຂ້າມຕິເບາະ ຈຶ່ງອອກມາເນາະ ໂຕ້ກັບອອກມາດ່າຄົນໄທນູ່ນນີ້ນັ້ນເນາະພີ່ນ້ອງ. ເອົາລະເນາະທຸກຄົນ, ສຳລັບຄລິບນີ້ນ້ອງລັດຂອບຄຸນຂອບໃຈພໍ່ແມ່ພີ່ນ້ອງເດີຈ້າ ທີ່ເຂົ້າມາຮັບຊົມຄລິບນ້ອງລັດເນາະ. ຝາກພີ່ໆ FC ກົດຕິດຕາມ ກົດໄລ ເພື່ອເປັນກຳລັງໃຈໃນການທຳຄລິບຕໍ່ໆໄປເດີຈ້າ.